ໂດຍ ເຂົາກໍພ້ອມມັນໄປແຫຼະ. ເຂົາບໍ່ໄດ້ເປັນພຽງເອົາມາ ເພາະວ່າ ແມ່ນ ເສຍປຽບເລີຍເດ້ບາດນີ້. ຂ້ອຍເປັນບ້າບໍ່ ຫຼືເປັນພຽງ ເພາະວ່າອີ່ແລ້ວບາດນີ້. ລາວເວົ້າວ່າລາວບໍ່ໄດ້ເປັນບ້າ ແຮງນັ້ນເນາະ ແຮງໜັກແລ້ວບາດນີ້. ພວກຄົນດີນີ້ເປັນຫຍັງຈັ່ງເອົາມາ ເພາະວ່າ ໄປໃສລາວມາ ລາວວ່າລາວບໍ່ໄດ້ເປັນຫຍັງ ເພິ່ນວ່າ. ເອົາອີກແລ້ວ ເອົາອີກແລ້ວ ເຂົາຊິວ່າຄົນດີແຫຼະເປັນບ້າກັນ ເປັນບ້ານີ້ແຫຼະ. ອີ່ຫຼີແຫຼະ ແພດໝໍເຂົາຖາມຫຍັງ ເຂົາຖາມວ່າ ມາແຕ່ໃສແມ່ເຖົ້ານີ້ຮະ? ຫາໜໍ່ໄມ້ ມາແຕ່ນາ. ພໍໄດ້ແກງ. ມາແຕ່ນາບໍ່? ເອີ ມາແຕ່ນາໄປແລ້ວ. ໄປ ມາເຮືອນບໍ່ນ້ອຍທັງທີ ໄປຫານັ່ງກິນນ້ຳເຢັນ ກໍຊິເອົານ້ຳເຢັນມາໃຫ້ເພິ່ນນີ້. ໄປເຮັດພຽງຢູ່ນາພຸ້ນ? ໄປຫຍັງ ໄປຫາໜໍ່ໄມ້ອີກແລ້ວ. ຫາໜໍ່ໄມ້ໜໍ່ຕອກເນາະ. ເອີ ເດີເຮົາ ມາກະ ຢາກເດັດໃໝ່ ມາກະແນວມັນຮູ້ຈັກເນາະ. ປາດໂທ້ພຸ້ນ ມາຊິແມ່ນຄັກອີ່ຫຼີ. ຫຸ້ມໃສ່ໄດ້ເຂົາກໍໄດ້ ປະມານນັ້ນແຫຼະ ຫາໜໍ່ໄມ້ໜໍ່ມັນວ່າ. ສະບາຍດີແມ່ເຖົ້າ. ສະບາຍດີ. ໂອ້ ເຫັນມາ ມາແຕ່ນາບໍ່? ມາແຕ່ນາ ຫາໜໍ່ໄມ້ຫັ້ນແຫຼະ. ຫາໜໍ່ໄມ້ໜໍ່ຕອກ ຫາຢູ່ຫາກິນນັ້ນແຫຼະ ປະມານນັ້ນ. ບໍ່ໄດ້ມີແນວເຮັດເດ້ມື້ນີ້. ລາວຕ້ອງດຸໝັ່ນອີ່ຫຼີ. ໄປຫາໜໍ່ໄມ້ໜໍ່ມັນມາກິນ ມາແລ້ວກະແວ່ນາຫັ້ນ ໄປຫົດຜັກບົວ ຝົນຕົກຢູ່ຫັ້ນຫົດມັນ ຜັກບົວຫົດຫັ້ນແຫຼະ ປູກຢູ່ນາເດ້. ຄືວ່າ ເປັນແນວໃດ? ຈົກຖ່ານບໍ່? ຈົກແລ້ວ ແລ້ວ ແລ້ວແລ້ວ ມີຈັກສອບ? ຈັກ ໃຫ້ກະລິກແກ່ເຂົ້າມາ ຈະໃຫ້ເທົ່າໃດ? ໃຫ້ຊອຍ. ຮະ? ເຮັດຫຍັງຖ່ານນັ້ນ? ຖ່ານ. ເອີ ເອົາໄມ້ອັນລຸງສີໄປລົງກໍໃຫ້ລາວແລ້ວເດ້ ປັນລາວ ປັນກັນ ໄມ້ລາວໄປລົງ. ຕັ້ງແຕ່ເຊົ້ານີ້ມາບໍ່ເຫັນ ບໍ່ເຫັນ. ເຊົ້ານີ້ໄປກິນນັ້ນ ບໍ່ພູເຊົ້ານີ້. ຢູ່ໃສເລີຍ? ໃນບ້ານນີ້ນະ. ເອີ ບໍ່ແມ່ນບໍ່ຢູ່ນອກ? ໄປເບິ່ງດິນບໍ່ພູ. ເອີ ຊິແລ້ວແລ້ວ. ຈັງຫວະ ໃກ້ແລ້ວ ຍັງບໍ່ທັນໄດ້ ໃກ້ແລ້ວບໍ່? ລາຄາ. ເອີ ເພິ່ນເບິ່ງ ເບິ່ງຊື່ ໆ ຢ້ານອັນລາຄາສູງຫັ້ນແຫຼະ. ຢູ່ໃນບ້ານ ເພາະວ່າງົບ ມີງົບຢູ່ປະມານ 20,000 ຫັ້ນນະ. ຢູ່ໃນບ້ານບໍ່? ໃນບ້ານ. ບໍ່ມີພຽງດອກອັນນະ ມີແຕ່ກະຕ່າໜໍ່ໄມ້ຫັ້ນແຫຼະ ມະເຂືອເດ້ນະ. ໄດ້ເບິ່ງຂ່າວເບິ່ງຄາວຢູ່ເນາະ? ເບິ່ງຢູ່. ລູກຊາຍໄດ້ເບິ່ງຢູ່? ບໍ່ໄດ້ເບິ່ງມື້ນີ້. ເບິ່ງຂອງຜູ້ໃດແມ່ເຖົ້າ? ຈັກເບິ່ງຂອງເຈົ້າແດ່ ຈັກເບິ່ງຂອງໃຜແດ່. ມີ FC ຄອມເມັນວ່າ ແມ່ເຖົ້າຫາເບິ່ງໃນໃສວະ? ເບິ່ງຢູ່ ເບິ່ງໂຕຂອງເຈົ້າ ຕອນນັ້ນກໍເບິ່ງກັບໝໍອ້ອຍ. ຂອງລູກສາວເລີຍເນາະ ຂອງລູກສາວບໍ? ໂທລະສັບໝໍອ້ອຍ ພາກັນເບິ່ງແລ້ວ. ເບິ່ງແລ້ວກໍຍິ້ມເລີຍເນາະ. ເບິ່ງ ເວົ້າກັນແລ້ວກໍຫົວແຫຼະ. ເປັນແນວໃດ ໄຄແລ້ວບໍ່ ຫຼືແບບໃດ? ກໍບໍ່ໄດ້ໄປບໍ່ຄົນນັ້ນ ເລາະຢູ່ບໍ່? ບໍ່ໄດ້ໄປ. ບໍ່ໄດ້ເບິ່ງມື້ນີ້ ຍັງມື້ ກໍເບິ່ງຢູ່. ຖ້າໄດ້ກວດມື້ນີ້ ກໍຄ້າຍໆຄືເກົ່າລາວແຫຼະແມ່ເຖົ້າເອີຍ. ມັນກໍຊິປົວກໍຈັກຊິວ່າແນວໃດ. ຈັກແນວເນາະ. ຄັນປົວກໍຊິເຊົາຢູ່ ຄັນປົວລາວ. ເອີ ຍັງວ່າແຫຼະ ປົວກໍໄປຫາເລາະຫາແນວກໍຄືເກົ່າແລ້ວ. ຫາຂໍງອກຂໍເງິນ ຍັງບໍ່ໄດ້ເງິນກໍບໍ່ໄດ້. ນັ້ນ ມັນຍາມແລ້ວເດ້ ຂໍເງິນ ຂໍແຕ່ເງິນ. ດຽວນີ້ແຮງກະເຕັກແລ້ວ ດຽວນີ້ສະບາຍ. ບໍ່ໄດ້ເງິນລາວກະ ບໍ່ໄດ້ເງິນລາວກໍບໍ່ວົນ ບໍ່ເງາະ ບໍ່ໃຫ້ຖ່າຍເດ້ ຄັນບໍ່ໄດ້ເງິນແລ້ວກໍໄດ້. ເພິ່ນໃຫ້ງໍ້ເພິ່ນອີກ ໃຫ້ງໍ້ລາວ ໃຫ້ງໍ້ເພິ່ນອີກ ວ່າຊັ້ນຊະ. ໃຄແຕ່ວ່າບໍ່ເທີດລາວໃຈດີເນາະ. ແມ່ນແລ້ວ ມັນບໍ່ປາກເດ້ ບັກເທີດໄດ໋ ສ່ຳໃດສ່ຳໜຶ່ງນະ. ເຂົາຢ້ານ ລາວແພງເມຍລາວໄດ໋. ຈັ່ງວ່າ ຢູ່ນັ້ນແຫຼະ ຈັກເຮັດແບບໃດແຫຼະ ເມຍກໍຄັນບໍ່ອັນນີ້ກໍໄປອີກ ເມຍກໍໄດ້. ໄປແລ້ວ ລາວເປັນອັນນັ້ນ ອັນນັ້ນໄດ໋ ຄັນລາວໄດ້ເງິນແລ້ວ ລາວໄປເສບແຮງຊິ. ອ້າວ ແນ່ມາແລ້ວ ໄດ້ເງິນແລ້ວ ມີຜູ້ໃຫ້ ໄປແຫຼະ ໄປຖີບກໍມີຂີ່ ຈັບໄປແຫຼະ ສອງລົບສາມລົບກໍໄປແຫຼະ ຍາກອີ່ສັງ ຄັນແນວຄົນນັ້ນເຄີຍແລ້ວເດ້ ມັນອົດບໍ່ໄດ້ດອກ. ອົດບໍ່ໄດ້ເນາະ. ບໍ່ ບໍ່ໄດ້ດອກ. ບໍ່ແມ່ນມັນຊິໄປບອກວ່າຂ້ອຍໄປກິນເດີ ບໍ່ໄດ້ບອກດອກ. ແຕ່ແນວອື່ນມັນຍັງຮູ້ໝົດ ມາເຮົາຍັງບໍ່ເວົ້າ. ມັນຍັງບໍ່ໄດ້ເວົ້ານະ. ຄັນວ່າ ມັນກໍຢ້ານວ່າ ຄັນວ່າລາວບໍ່ສູບຢາໃຄແນ່ ຢາກໍສູບຫຼາຍ ຢາກໍສູບບາດນີ້ ອັດເຂົ້າໄປອີກຫຼາຍຢ່າງ. ຄົນນີ້ສູບຢາເກັ່ງເທົ່າໃດ. ຕອນຢູ່ໃນເຮືອນແມ່ເຖົ້າລາວກໍສູບບໍ່? ໂອ້ຍ ບໍ່ໄດ້ເວົ້າ ມື້ໜຶ່ງສອງຊອງ ສາມຊອງພຸ້ນ. ເຂົາບໍ່ໄດ້ໄປໃສ ເຂົານອນສູບແຕ່ຢານະຢູ່ໃນເຮືອນນັ້ນ. ມື້ໜຶ່ງສອງສາມຊອງ. ໂອ້ຍ ແທ້ໆ ໄດ້ສູບຢາເກັ່ງຄືຫຍັງ. ກວ່າຫາຜູ້ຊາຍ ເມຍມາເທີດພຸ້ນນະ ໄປຢູ່ພຸ້ນນັ້ນຈັກແລ້ວ ເພິ່ນນະບໍ່ໄດ້ເວົ້າແຫຼະ ຢູ່ຫັ້ນແຫຼະ. ໄດ້ເງິນແລ້ວກໍແຮ່ງຫ້າວແລ້ວ ຖ້າເພິ່ນໄດ້ເງິນແຮ່ງໄປດຸເລີຍ. ຄັນບໍ່ໃຫ້ເງິນນັ້ນລອງເບິ່ງກວ່າ ຢາກວ່າກໍຢ່າ ຢາກຫຍັງກໍຢ່າ ແລ້ວເຮືອນກໍແລ້ວແຫຼະເນາະ ເຮືອນກໍແລ້ວ ບັດນີ້ຫຍັງກໍແລ້ວເບິດແລ້ວ ມີແຕ່ປ່ອຍຫາກິນເອງເທົ່ານັ້ນແຫຼະ. ປ່ອຍຫາກິນເອງເນາະ. ປ່ອຍຫາກິນເອງແຫຼະ ແນວໃດກໍແນວແລ້ວບາດນີ້ ແລ້ວແຫຼະ ຊ່ອຍແຫຼະ ສ່ຳນັ້ນແຫຼະ ຍັງຈະບໍ່ກຸ້ມແລ້ວກໍໝົດແຫຼະ. ປ່ອຍຫາກໍບໍ່ໄດ້ແລ້ວແມ່ເຖົ້າເອີຍ ມັນກໍ ຍັງຈະບໍ່ກຸ້ມຢູ່ ກຸ້ມກິນຢູ່. ມັນກໍຫຼາຍຄົນກໍຢາກໄປຫາລາວເດ້ ປ່ອຍຫາ ປ່ອຍອັນ ລາວຢູ່ຜູ້ດຽວກໍບໍ່ໄດ້ ມັນ ບໍ່ໄດ້ອີກ. ກໍມີແຕ່ຄົນຮັກຄົນຫອມໂລດໄດ໋ສະບາຍ. ບໍ່ໄດ້ອີກແລ້ວ ຄົນໄປເລາະໄປນະ ໝູ່ເຂົານັ້ນແຫຼະ ໝູ່ເກົ່າເຂົານັ້ນແຫຼະໄປກໍດີ. ທາງທີມງານເຮົາກໍໄດ້ໄປເບິ່ງລາວຄູ່ມື້ແຫຼະ. ໄປເບິ່ງ ໄປຄູ່ມື້ແມ່ນບໍ່? ໄດ້ໄປຄູ່ມື້. ເຂົາວ່າບ້າເຫິງເທື່ອໜຶ່ງກໍບໍ່ໄດ້ອີກແລ້ວຫັ້ນ. ຜູ້ຫ້າຜູ້ສິບພຸ້ນແຫຼະ ບໍ່ໃຫ້ກໍບໍ່ໄດ້ ບໍ່ໃຫ້ລາວກໍ ພໍແລ້ວຕິ ພໍແລ້ວ ໃຫ້ພໍແລ້ວວ່າຊັ້ນຊະເນາະ. ຄັນໃຫ້ລາວແຫຼະ ຄັນບໍ່ໃຫ້ ລາວກໍບໍ່ໃຫ້ ເວົ້ານຳ. ຄັນບໍ່ໃຫ້ແລ້ວ ແຮ່ງກະເຕັກ ເພາະວ່າ ຄືວ່າອັນເຄີຍໃຫ້ເຄີຍນັ້ນເນາະ ບໍ່ໃຫ້ແລ້ວກໍວ່າຄືຊັງກັນໄດ້ບາດນີ້. ບໍ່ໃຫ້ແລ້ວກໍວ່າຊັງແລ້ວ. ແຕ່ເກົ່າມາປ້ອນ ມາປ້ອນ ເພາະວ່າມື້ນີ້ຄືມິດຈີຫຼີເນາະ ເພາະວ່າໄດ້ບາດນີ້ ເຄີຍໄດ້ເຄີຍນັ້ນແຫຼະ ອີ່ຫຼີແຫຼະ ເຄີຍໃຫ້ເດ້ ມາແຕ່ເກົ່າໃຫ້ເງິນໄດ໋ ເພາະວ່າມາແນວນີ້ບໍ່ໃຫ້ໄດ໋ ເພາະວ່າ ມາຄິດຢ່າງໜຶ່ງ ໃຜຊິຢາກໃຫ້ເນາະ ໃຫ້ແລ້ວ ເພາະມັນບໍ່ໄດ້ໄປຊື້ອັນນີ້ ໄປຫາຊື້ກິນຫຼິ້ນພຸ້ນ ຫາກິນແນວອັນເພິ່ນເຄີຍກິນພຸ້ນແຫຼະ. ແຕ່ຕອນຍັງບໍ່ທັນໄດ້ເອົາ ອັນ ຕອນມາຢູ່ແລກໆ ລາວກໍບໍ່ໄດ້ຄ່ອຍປາກຄ່ອຍຫຍັງເນາະ ທຳມະດາ. ທຳມະດາຢູ່ດອກ. ເລື່ອງອັນກິນເລື່ອງຫານະບໍ່ເວົ້າ ກິນນະ ຫານັ້ນ ຂະໜາດເນາະ. ເອົ້າ ເບິດຄືນໄປກໍໄດ້ ເບິດຄືນໄດ້ ເພິ່ນຄິດວ່າແຍ່ມົດແດງຍັງຊັດແຈ້ງ ຊັດແຈ້ງນັ້ນແຫຼະ. ໂອ້ ລາວໄປໄດ້ເສີຍເນາະ ສອດແຈ້ງ ໄປກາງຄືນ ແຍ່ມົດແດງກາງເວັນມັນເມື່ອຍັງບໍ່ຄັກ ກາງຄືນອີກ. ລາວບໍ່ຢາກນອນບໍ່ເນາະ? ບໍ່ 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 ກິນເຂົ້າໄປແລ້ວມັນບໍ່ໄດ້ຢາກນອນຈັກດີ້ ບໍ່ໄດ້ຄິດຊ້ຳດອກ ແຕ່ເຂົ້ານີ້ກໍຍັງນ້ອຍນັກກິນນະ ມັນໄດ້ໄປແລ້ວ ມັນບໍ່ໄດ້ສູ່ກິນເຂົ້າກິນນ້ຳດຸ ຄັນບໍ່ໄດ້ໄປແລ້ວ ມາແລ້ວຢາກແລ້ວກິນແລ້ວບາດນີ້ ຈັກແລ້ວແນວນີ້ຢູ່ ກິນດຸບໍ່ ຫຼືແນວໃດແລ້ວຢູ່ຫັ້ນ. ລາວຕຸ້ຍໄດ໋ດຽວນີ້ ຕຸ້ຍຢູ່ແມ່ນບໍ່? ຕຸ້ຍພີດີ ກັບບໍ່ໄດ້ເຂົ້າປ່າດຸ. ສອງມາບໍ່ໄດ້ເຂົ້າປ່າດຸ ກິນຢູ່ກໍແບບວ່າຫາກິນ ມີແຕ່ທີມງານ ແລ້ວກະເອົາແນວຢູ່ແນວກິນໄປໃຫ້ລາວ. ຫັ້ນ ຂອງກິນຂອງຢາກກໍສະບາຍສະດວກ. ໂດຍ ກໍຕຸ້ຍແຫຼະ ຕຸ້ຍ ບໍ່ແມ່ນຊິຄືຢູ່ທຳມະຊາດ ຢາກກິນ ຢາກກໍກິນ ບໍ່ຢາກກໍຢ່າ ຢາກກິນຊີ້ນກໍໄດ້ກິນ ຫາກິນເອງ. ອ້າວ ຢາກກິນປາກໍໄດ້ກິນ ນັ້ນ ກໍໄດ້ກິນແລ້ວ ມີຜູ້ໃຫ້ກິນ ຢູ່ອັນທຳມະຊາດຕົວເອງວ່າ ປາອັນເດືອນໜຶ່ງກໍຈະບໍ່ພໍເທື່ອໜຶ່ງນັ້ນ ບໍ່ໄດ້ພໍເທື່ອໜຶ່ງ ອັນກິນເອງ ຫາເອງນັ້ນ ບໍ່ໄດ້ກິນເນາະ ເບິດຢ່າງໄດ້ເງິນຢ່າງຄັກແນ່ກໍໄປຊື້ດອກປີ້ງໄກ່ ມັນເທົ່ານັ້ນແຫຼະ ປີ້ງໄກ່ ອັນບໍ່ໄດ້ກິນດອກ ວ່າຊິໄດ້ກິນໝູກິນຫຍັງດຸແນວນັ້ນ ບໍ່ໄດ້ສູ່ກິນ ບໍ່ໄດ້ສູ່ກິນເນາະ ບໍ່ໄດ້ສູ່ກິນດຸ ມີແຕ່ຫາກິນເລັກໆນ້ອຍໆໄປຫັ້ນແຫຼະ ອັນນີ້ວ່າຢູ່ທາງກິນແລ້ວ ມີຜູ້ເອົາໄປໃຫ້ກິນຂອງກິນຂອງຢາກ ມັນກໍມີແຮງກໍອ້ວນແຫຼະ ມັນກໍບໍ່ລະບໍ່ລົງແຫຼະ ແຮງສະບາຍແຫຼະເນາະ ແຮງສະບາຍແລ້ວ ໂດຍ ມີຜູ້ໃຫ້ກິນ ມາເທີດກໍຢູ່ຫັ້ນແຫຼະ ນອນຫັ້ນແຫຼະ ເລີຍແນວໃດລະ ລາວກໍດຸຢູ່ ລາວກໍໄດ້ ພໍ່ເທີດກໍໄດ້ ຕຳຮວດຕຳສວນແລ້ວບໍ່? ແອ້ມແລ້ວໄດ໋ ເຮືອນລາວແອ້ມເບິດແລ້ວດຽວນີ້ ແອ້ມແລ້ວ ເບິດແລ້ວກໍມີແຮງແຫຼະ ມີແຕ່ ເຂົາເຈົ້າປ່ອຍໃຫ້ຫາກິນເອງແລ້ວ ບັດເຫິງມາແລ້ວ ມີແຕ່ປ່ອຍໃຫ້ຫາກິນເອງເນາະ ແລ້ວ ປ່ອຍຫາກິນເອງແລ້ວບັດນີ້ ກຸ້ມບໍ່ກຸ້ມກໍແລ້ວແຕ່ແຫຼະ ຫາແຫຼະ ເບິ່ງກັນອີກເທື່ອໜຶ່ງເນາະ ລ້ານປານແລ້ວ ເບິ່ງແລ້ວ ເພິ່ນກໍເບິ່ງໄປນຳຫັ້ນແຫຼະ ເພິ່ນກໍໄດ້ກໍເບິ່ງເລັກໆນ້ອຍໆ ຄັນວ່າຊິເນັ້ນໜັກກວ່າເກົ່າກໍຊິບໍ່ເທົ່າເກົ່າດອກ ຊິຍານໆແຫຼະ ຂອງເຮືອນກໍແລ້ວແຫຼະ ຫຍັງກໍແລ້ວເບິດເລີຍເດ້ ນ້ຳໃນມີເບິດແຫຼະ ຄົບແຫຼະ ແມ່ນຫັ້ນແຫຼະ ກໍຊິບໍ່ເຄັ່ງປານໃດດອກ ກໍຊິປ່ອຍໃຫ້ຫາກິນໄປນຳເອງ ເພາະວ່າທາງຜູ້ໃຫຍ່ເພິ່ນກໍຊ່ອຍຫຼາຍແຫຼະເນາະ ອ້າວ ໝົດຫຼາຍແລ້ວເດ້ ຊິຊ່ອຍໄປຈັ່ງໃດບັດນີ້ ມີແຕ່ເພິ່ນກໍຄ່ອຍຖອຍຄ່ອຍຢຸດແລ້ວບາດນີ້ ຫາກິນເອງແລ້ວ ຄັນວ່າ ມີບ່ອນຫຼັບບ່ອນນອນບ່ອນຢູ່ແລ້ວເດ້ ເຮືອນມີ ຫາກິນ ແຕ່ເກົ່າຍັງວ່າບໍ່ມີເຮືອນມີຊານ ຍັງວ່າເພິ່ນເນັ້ນເພິ່ນເບິ່ງໃຫ້ ບັດນີ້ເພິ່ນແລ້ວແຫຼະ ລຽບຮ້ອຍເບິດແຫຼະ ນ້ຳໃນກໍມີ ຫຍັງກໍມີແລ້ວເດ້ ສົມບູນເບິດແຫຼະເນາະ ສົມບູນເບິດແລ້ວ ເພິ່ນກໍຢາກຖອຍແດ່ ແລ້ວກໍໄດ້ແລ້ວບາດນີ້ ຫາກິນ ຄືແຕ່ເກົ່າແລ້ວ ຫາກິນ ຫາຢາກຫຍັງຫາເອົາ ກໍບໍ່ເຮັດບໍ່ຫາແລ້ວກໍແລ້ວແຫຼະ ໄດ້ໃຫ້ສ່ຳນັ້ນແຫຼະ ພໍໄດ້ຢູ່ໄດ້ນອນແຫຼະ ຄັນວ່າຜົວເມຍຢ່າໄດ້ເນາະ ຢ້ານແຕ່ບໍ່ຢ່າແນວດຽວຫັ້ນແຫຼະ ຢ້ານແນວດຽວຫັ້ນແຫຼະ ຄັນວ່າຢ່າໄດ້ນີ້ ແບບວ່າຫາຢູ່ ຫາກປ່ອຍຫາ ກໍຢ້ານແບບເກົ່າຫັ້ນແຫຼະ ຂ້ອຍຢ້ານໄປຄືເກົ່າ ຄືໃນນີ້ຢາກໃຫ້ລາວເຮັດ ລາວເຮັດຫັ້ນເຮັດນີ້ແດ່ເນາະ ສະບາຍໃນເຮືອນເນາະ ເຮັດຫັ້ນເຮັດນີ້ແຫຼະໃນເຮືອນນັ້ນ ມີຫຍັງກໍເຮັດ ຫາກຢ້ານແບບວ່າຕື່ນມາລະໄປ ຕື່ນມາລະໄປນະ ແນວນັ້ນ ບ່າວເທີດຄັນບໍ່ໄດ້ກິນລາວກໍນອນ ລາວເມື່ອຍ ຄືເປັນແນວນັ້ນ ແຕ່ເກົ່າລາວກໍແບບນັ້ນບໍ່ແມ່ເຖົ້າ ແບບນັ້ນເດ້ ຄັນນັ້ນໄດ້ກິນແລ້ວມັນບໍ່ໄດ້ເຫັນໜ້າມັນເທົ່າໃດ 3 ມື້ມັນກໍຍັງບໍ່ມາໃກ້ເຮືອນ ກັບນອນຫັ້ນນະແມ່ເຖົ້າ ໂອ້ຍ ຄືນອນຄັກອີ່ຫຼີເນາະ ນອນຫຼັບນອນແຈບເລີຍ ມັນເມື່ອຍມັນພອຍເດ້ ມັນໄປຫຼາຍ ໄປຫຼາຍວ່າຊັ້ນຊະ ບໍ່ໄດ້ຫຼັບໄດ້ນອນ ໄປຕະຫຼອດ ເບິ່ງມັນເຮັດນຳເຕົານະ ປີ້ນໄປປີ້ນໄປມັນ ລາວດຸເນາະ ເອົາແລ້ວ ມັນເຮັດຢູ່ຫັ້ນ ໄອ້ນັ້ນມັນບໍ່ຍັງນັ້ນ ຫາກດຽວນີ້ລາວຕຸ້ຍລາວງາມໄດ໋ ບ່າວເທີດໄດ໋ ເອົາ ໄຄແລ້ວ ຄັນວ່າຢູ່ໃນຫັ້ນມັນໄຄ ລາວ ແລ້ວກິນອີ່ມເດ້ ບໍ່ໄຄ ຂອງກິນຂອງຢາກກໍອີ່ມ ອັນນີ້ມີແຕ່ເລາະ ເມຍກໍຕຸ້ຍໄດ໋ ເພາະວ່າທາງໝໍນ້ອຍພາໄປສັກຢາຄຸມເດ້ ຕຸ້ຍແລ້ວຢູ່ແລ້ວ ຄັນນັ້ນມີຜູ້ຄອບຜູ້ຄຸມຢູ່ຫັ້ນນະ ໃຜຊິດຸຄຸມປານໃດແລ້ວ ເມື່ອຍແລ້ວເນາະ ແມ່ນນັ້ນແຫຼະ ປະຈຳບໍ່ຢາກໄຫວໃດ ປະຈຳຫຼາຍກະເຮັດສ່ຳນັ້ນແຫຼະ ເຮັດກິນຫາກິນເອງຫັ້ນແຫຼະ ເຮືອນຊານລານແປ້ນຫຍັງກໍແລ້ວເບິດແຫຼະ ຢູ່ກິນເອງ ຊິໃຫ້ລ້ຽງຢູ່ ຈົນເຖົ້າອັນເຖົ້າກວ່ານີ້ມັນບໍ່ໂພດຊະບໍ ຊິໃຫ້ທີມງານລ້ຽງກໍບໍ່ໄຫວເດ້ເນາະ ໃຫ້ແຕ່ທີມງານໄປລ້ຽງແຕ່ລະເດືອນ ແຕ່ລະມື້ ແຕ່ລະມື້ ໂຢ ທີມງານກໍບໍ່ມີຄືກັນ ແລ້ວເອົາມາແຕ່ໃສໃຫ້ ໃຫ້ດຸໃຫ້ດັນຫຼາຍກໍບໍ່ມີໃດ ກໍໃຫ້ ໃຜກໍກຸ້ມໃຜກຸ້ມມັນໄດ໋ ເວົ້າ ໃຫ້ເປັນມືເປັນຕີນຕົວເອງຫັ້ນແຫຼະ ມີໄມ້ມີມືແລ້ວ ສ່ຳນັ້ນກໍເອົາແລ້ວ ລໍ້ແລ້ວກໍຊື້ໃຫ້ແລ້ວ ພ້າມີດກີດຄົມກໍຄົບເບິດແລ້ວ ຖ້ວຍໝໍ້ ມີເບິດແຫຼະ ໄດ້ແຫຼະ ເອົາແລ້ວສ່ຳນັ້ນ ຫາດີສ່ຳໃດ ນ້ຳກອກນ້ຳແກກກໍໄດ້ເບິດແຫຼະ ຫ້ອງນ້ຳກໍໄດ້ ຫ້ອງນ້ຳກໍໄດ້ເບິດແຫຼະ ຄົບແຫຼະ ຊິມີຫຍັງບາດນີ້ ມີແຕ່ວ່າເພິ່ນປ່ອຍເທົ່ານັ້ນແຫຼະ ຫາກິນເອງເທົ່ານັ້ນແຫຼະ ແລ້ວແຫຼະ ມີແຕ່ໃຫ້ປ່ອຍເນາະ ມີແຕ່ປ່ອຍແລ້ວບາດນີ້ ປ່ອຍຫາກິນເອງ ຢາກແນວໃດກໍແນວແຫຼະ ຢາກດີກໍເຮັດເອົາ ຢາກຊົ່ວກໍເຮັດເອົາແລ້ວບາດນີ້ ໄດ້ແລ້ວເດ້ ແລ້ວແຫຼະ ສ່ຳນັ້ນແຫຼະ ໂດຍ ເບິ່ງສ່ຳນັ້ນແຫຼະ ຍັງຊິວ່າບໍ່ດີແລ້ວກໍບໍ່ດີ ແລ້ວກໍຢ່າແຫຼະ ຄັນວ່າທາງຜູ້ໃຫຍ່ເພິ່ນເບິ່ງໄປຕະຫຼອດນີ້ ຊິເປັນແບບໃດແມ່ ຫ້ວຍ ຊິເບິ່ງໄປຕະຫຼອດນີ້ກໍຊິບໍ່ໄຫວຫັ້ນຕິ ຊິລ້ຽງອັນໄປຕະຫຼອດ ລ້ຽງຜູ້ໃຫຍ່ ມີແຕ່ວ່າຜີບ້າເລື່ອຍ ບ້າບໍ່ເຊົາຈັກເທື່ອ ມັນກໍບໍ່ໄຫວໃດ ຫາກລາວຮູ້ຈັກ ລາວຄືຮູ້ຈັກເບິດແມ່ເຖົ້າ ເງິນໃບນັ້ນໃບນີ້ ບ້າ ມັນບໍ່ໄດ້ບ້າ ຫຼືວ່າ ບ້າຄືບໍ່ບ້າ ຫຼືວ່າລາວແກ້ງບໍ ທາງ FC ເພິ່ນກໍງົງດຽວນີ້ ອ້າວ ຄັນວ່າຜີບ້າ ໃບ 2000 ກໍບໍ່ເອົາ ຢາກໄດ້ໃບ 50 ໃບແສນ ໃບ 20 ໃບ 10 ຍັງຮູ້ ຄັນວ່າບ້ານີ້ບໍ່ຮູ້ບໍ່ແມ່ເຖົ້າ ບໍ່ຮູ້ດອກ ເບິ່ງດູອັນນັ້ນຮູ້ບໍ່ຊະ ອັນໝໍພູນະ ມັນຮູ້ຈັກຢູ່ບໍ່ແຫຼະ ພູຮູ້ໄດ໋ບໍ່ ພູໄດ໋ ຮູ້ຈັກບໍ່ ຮູ້ນະ ຮູ້ຈັກຄວາມໄດ໋ບໍ່ ພູໄດ໋ ຮູ້ເງິນຮູ້ຄຳຢູ່ ຂອງມັນບໍ່ໄດ້ ອັນນີ້ໃຜນະ ເນາະ ແຕ່ມັນກໍຢູ່ຕາມໃຈແຕ່ມັນ ໄດ໋ ເປັນຄົນຂີ້ອາຍບໍ່ພູ ມັນອາຍໄດ໋ ເອົາເງິນໃຫ້ນີ້ 30 ພັນກໍ 50 ພັນກໍຢູ່ຄືເກົ່າ ລາວບໍ່ໄດ້ກິນຢາ ບໍ່ໄດ້ສູບອັນນັ້ນເດ້ ບໍ່ໄດ້ສູບ ບໍ່ໄດ້ໄປ ບໍ່ໄດ້ຊື້ເດ້. ບໍ່ມີເຂົ້າກໍຫາອັນກ້ອຍ ຫານະ ລົງຫ້ວຍລົງຮ່ອງ ປູກເຂົ້າປູກຫຍັງ ໄປເຮັດໄປຈັ່ງຊັ້ນໄດ໋ໝໍນະ. ມັນບໍ່ໄດ້ຄືເມຍໝໍເທີດນີ້ໄດ໋. ເມຍໝໍເທີດນີ້ບໍ່ໄດ້ເນາະແມ່ເຖົ້າເນາະ. ໂອ້ຍ ມັນອັນນີ້ ຕັ້ງແຕ່ມັນບຳບັດພຸ້ນເດ້ ເມຍອັນໝໍພູນະ. ແຕ່ພໍໄປບຳບັດພຸ້ນແລ້ວກໍແລ້ວເລີຍເດ້ ບໍ່ໄດ້ອັນນີ້ເລີຍ ຢູ່ເລີຍ ມັນກໍໄດ້ຕາມມັນ. ເຂົາບໍ່ໄດ້ຮ້າຍໄດ້ດ່າໃຜດອກ ບໍ່ໄດ້ ລາວບໍ່ຜິດໃຜເນາະ. ບໍ່ ບໍ່ໄດ້ຮ້າຍໃຜ. ຫາກລາວດຸຫາຢາກຫາກິນໄດ້ ໃສ່ບ່ວງໃສ່ແຫ້ວໃສ່ປາໄດ້ ໃສ່ແຫ້ວ. ຄັນຍາມມັນນ້ຳບົກນ້ຳເບັກນີ້ໄປຫາສະຫາຊ່ອນເລີຍ ບໍ່ພູໄດ໋ ບໍ່ໄດ້ຢູ່. ເຫັນແລ້ວຢູ່ຫ້ວຍຢູ່ຮ່ອງພຸ້ນ ພໍ້ແລ້ວ ເພາະວ່າທາງບໍ່ນ້ອຍກໍບໍ່ຮູ້ຈັກເພິ່ນປານໃດຫັ້ນນະ ເນາະ ບໍ່ໄດ້ສູ່ໄປ ບໍ່ໄດ້ສູ່ໄປ ບໍ່ໄດ້ສູ່ຮູ້ປານໃດຫັ້ນນະ. ຄືແມ່ເຖົ້າລາວຢູ່ໃນພື້ນທີ່ ຄົນພື້ນທີ່ວ່າລາວຮູ້ເນາະ ຮູ້ແລ້ວ ຢູ່ນຳໄຮ່ນຳນາເຂົານີ້ ໄປຫາຊ່ອນຫາສະຫາກິນແຕ່ມັນນັ້ນແຫຼະ ມັນບໍ່ໄດ້ວົນໃຜດອກ. ເຫັນໝູ່ມັນກໍລີ້ ເຮົາມັນລີ້ພຸ້ນໃດ໋ ເຫັນຄົນ ບໍ່ຄືລູກໃພ້ເນາະ. ໂອ້ຍ ຄືເມຍຊຽງເທີດບໍ່ໄດ້ລີ້ເຈົ້າເດີ. ເວົ້າແລ້ວອັນນະ ປ່ອຍແລ້ວ ພໍປ່ອຍແລ້ວກໍປ່ອຍຊະແຫຼະ ເບິ່ງໄປມັນບໍ່ເປັນຕາແລ້ວກະ ອີ່ຕົນລາວຢູ່ພີ່ນ້ອງເອີຍ ແຕ່ບໍ່ຮູ້ວ່າຊິແກ້ບັນຫາໂຕນີ້ໃດ ແກ້ຈັ່ງໃດເນາະ. ບໍ່ຈັກແນວແກ້ໄດ໋ໂຕນີ້. ຄັນຊິເອົາໄປບຳບັດນີ້ ມັນຊິໄປລອດບໍ່ ບຳບັດ ບຳບັດນີ້ກໍໂຢ ຈັກຊິລອດບໍ່ລອດແຫຼະ ໄປເອົາມາເຈົ້າກໍຄືເກົ່າຫັ້ນແຫຼະ. ໄປບຳບັດ ຄົນຜູ້ເກົ່ານະ ຫຼືວ່າຈັ່ງໃດ ມັນຊິໄຄ ທາງແພດທາງໝໍເພິ່ນກໍຊິບໍ່ຮັບເດ້ ເພາະວ່າລາວເວົ້າປົກກະຕິເດ້. ເອົາແຫຼະ ມັນທຳມະດາ ກໍໄປກໍບຳບັດກໍບໍ່ອັນນັ້ນອີກດອກ ເຂົາກໍບໍ່ພ້ອມດອກ ອັນມັນ ອັນໄທ ຄືເຮົາເຈົ້າຂ້ອຍເອົາໄປນີ້. ໂດຍ ເຂົາກໍພ້ອມມັນພຸ້ນແຫຼະ. ເຂົາບໍ່ໄດ້ເປັນພຽງເອົາມາ ເພາະວ່າ ແມ່ນ ເສຍປຽບເລີຍເດ້ບາດນີ້. ຂ້ອຍເປັນບ້າບໍ່ ຫຼືເປັນພຽງ ເພາະວ່າອີ່ໄດ້ບາດນີ້ ລາວເວົ້າວ່າລາວບໍ່ໄດ້ເປັນບ້າ ແຮງນັ້ນເນາະ ແຮງໜັກລະບາດນີ້. ພວກຄົນດີນີ້ເປັນຫຍັງຈັ່ງເອົາມາ ເພາະວ່າ ໄປໃສລາວມາ ລາວວ່າລາວບໍ່ໄດ້ເປັນຫຍັງ ເພິ່ນວ່າ. ເອົາອີກແຫຼະ ເອົາອີກແຕ່ ເຂົາຊິວ່າຄົນດີແຫຼະເປັນບ້າກັນ ເປັນບ້ານີ້ແຫຼະ. ອີ່ຫຼີແຫຼະ ແພດໝໍເຂົາຖາມຫຍັງ ເຂົາຖາມວ່າ ເອົາແຫຼະ ຊິເຈົ້າເປັນແນວໃດ ເພິ່ນວ່າ ຊິເອົາມາແນວນີ້ ເພາະວ່າລາວກໍຄືຄົນດີໆຢູ່ ເພິ່ນວ່າ ຈັກແນວເວົ້າແຫຼະ ບັດເວົ້າບັດກວກກວາອີກ ບາດຮູ້ຈັກໝົດ. ໂອ້ ຄົນດີນີ້ເວົ້າບໍ່ສ່ຳລາວໃດ໋. ໂອ້ຍ ບໍ່ສ່ຳແລ້ວ ເຂົາເພິ່ນເຂົ້າໄປແຫຼະ ກິນຕົວນັ້ນເຂົ້າໄປແຫຼະ ກາງຄືນກໍສ່ຳຜູ້ຊາຍ ສຽງຮ້ອງສຽງໂຫ່ໂອກເອກໂອກເອກຢູ່ນາລຸງເງິນ ກະທຶກແຫຼະ. ຕອນແມ່ເຖົ້າຢູ່ນາກໍອຸກອັ່ງແຫຼະເນາະ. ໂອ້ຍ ຮ້ອງມ່ວນມັນນັ້ນແຫຼ້ວ ຫາກເຮັດໃດ ມັນມ່ວນແຕ່ມັນ ແຍ່ໝົດ ເມືອຂາຍແຫຼະ 9 ໂມງ 10 ໂມງເພິ່ນຊິນອນບໍ່ ໝູ່ນອນ ມັນເຄີຍແຫຼະ ມັນເຄີຍແລ້ວມັນຢູ່ບໍ່ໄດ້ດອກ. ມັນຊິປ່ຽນນະ ມັນກໍບໍ່ປ່ຽນ ບໍ່ປ່ຽນດອກ. ບໍ່ປ່ຽນເນາະ ບໍ່ປ່ຽນ ບໍ່ປ່ຽນ. ຄັນວ່າເຊົານີ້ກໍຊິຍາກເຕີບເນາະ ແມ່ ເຖົ້າເນາະ ເຊົາຍາກ ເຊົາກໍເຊົາຍາກ ທາງປ່ຽນນີ້ບໍ່ປ່ຽນ ເຮົາບໍ່ໄດ້ນຳຫຼັງ ໄດ້ເງິນມັນກໍໄປແລ້ວ 100 ສ່ວນ 100 ເລີຍເນາະ 100 ແລ້ວ ໄປທາງໃດມັນກໍໄປແລ້ວ ຍາມໃດມັນກໍໄປແລ້ວ ແກ້ບໍ່ໄດ້ເນາະ ແກ້ບໍ່ໄດ້ເດ້ໂຕນີ້. ເອົາໃຫ້ເງິນມັນກໍໝົດແລ້ວ ຈັ່ງນັ້ນກໍຈິບຫາຍ ເຄື່ອງເຮືອນຂອງຊານກໍເອົາແລ້ວ ໃຜຊິໄຫວແທ້ໃຫ້. ເຮືອນລາວກໍຊິລັກບໍ່ແມ່ເຖົ້າ? ຫ້ວຍ ບໍ່ລັກແລ້ວ ມາທຸບຖິ້ມນັ້ນແລ້ວ ບໍ່ລັກບໍ່ເຮັດກໍມາທຸບຖິ້ມນັ້ນແຫຼະ ມັນອັນນີ້ແລ້ວ ຈິບຫາຍວາຍວອດຂອງຕົວເອງຫັ້ນແຫຼະ ເອົາຫຍັງໄປໃຫ້ກໍຊິໄດ້. ມັນກິນມາແລ້ວມັນເຮັດ ມັນທຸບຫັ້ນທຸບນີ້ ຕີຫັ້ນຕີນີ້ຫັ້ນນະ ຄັນມັນບໍ່ນີ້ ໃຜລະບໍ່ທຳມະດາ ເຂົາບໍ່ທຳມະດານຳຫັ້ນຕິ ແຕ່ຢູ່ນີ້ກໍຍັງຖິ້ມຖ້ວຍຖິ້ມໝໍ້ລົງເຮືອນແຫຼະ. ຖ້ວຍເຈົ້າເອົາໃຫ້ບໍ່ຖ້ວຍ? ຖ້ວຍອັນໃນເຮືອນນັ້ນລະ ເອົາໄປຕັກກິນນະ. ກິນແລ້ວກໍດຶກຖິ້ມເລີຍບໍ່? ດຶກຖິ້ມແລ້ວ ຄັນເພິ່ນຮ້າຍມາແລ້ວແກງຖິ້ມແລ້ວໄດ໋. ເອົາ ແບບນັ້ນເນາະ ເພິ່ນບໍ່ໄດ້ຄືໝູ່ໄດ໋ ຂ້ອຍເວົ້າເລື້ອຍເດ້. ໂດຍ ຂ້ອຍບອກບັກເທີດນັ້ນໃຫ້ຕັກກະໂປະເດີ ເທີດເອີຍ ມັນຈັ່ງບໍ່ຍາກລ້າງ ເຂົາວ່າ. ໂດຍ ສະບາຍວ່າ ດຶກຖິ້ມແນວນີ້ບໍ່ເອົາເລີຍວ່າ. ອໍ ກິນແລ້ວດຶກ ຖ້ວຍຖິ້ມ ກິນແລ້ວດຶກຖ້ວຍຖິ້ມໂລດເນາະ. ເອົາແລ້ວ ຮ້າຍກັນແລ້ວກໍດຶກຖິ້ມແຫຼະ ຮ້າຍແລ້ວດຶກຖິ້ມແຫຼະ ເຂົາບອກຢູ່ເລື້ອຍເດ້. ບອກກໍຢາກໃຫ້ຮູ້ຈັກຫັ້ນແຫຼະ ຢາກໃຫ້ຮູ້ຈັກຫັ້ນແຫຼ້ວ. ຖ້ວຍບ່ວງຕົວເອງໃຊ້ ຕັກຢູ່ຕັກກິນ ໄປຢູ່ນຳໝູ່ນຳພວກນີ້ ຖ້າວ່າ ຖ້າວ່າບໍ່ປ່ຽນນີ້ ມັນກໍຊິຢູ່ນຳໝູ່ບໍ່ໄດ້ເນາະ. ໄປຢູ່ນຳບ້ານນຳເມືອງກໍບໍ່ໄດ້ຄືກັນແຫຼະ ເຂົາເຈົ້າບໍ່ປ່ຽນ. ນິໄສເກົ່າ ເຮັດຄືເກົ່າກໍບໍ່ໄດ້ອີກ ຢູ່ໃກ້ໝູ່. ເພາະວ່າຫຼາຍຄົນ FC ວ່າ ໂອ້ຍ ວ່າລາວແກ້ງບ້າບໍ່ວ່າ ເບິ່ງໜ້ອຍໜຶ່ງ ລາວຄືຮູ້ເບິດ ໃບ 10 ໃບ 20 ຮ້ອງເພງກໍລາວ ຮູ້ເບິດ ຮູ້ເບິດ ຮ້ອງເພງ ບໍ່ໄດ້ລືມ ບໍ່ໄດ້ລືມເນີ ບໍ່ໄດ້ຮູ້ຈັກເບິດ. ລາງເທື່ອກໍມັນເຮັດເອົາບໍ່ ຫຼືແບບໃດ? ບໍ່ວ່າລາວຊິເຮັດເອົາແມ່ເຖົ້າ ຈັ່ງວ່າແຫຼະ. ສ່ວນຫຼາຍກໍມັນຢ່າງອັນນີ້ແຫຼະ ມັນໄດ້ເງິນມັນຢາກໄປນຳໂຕນີ້ຫຼາຍໆ ໄປໄດ້ບໍ່ເຫຼືອແຫຼະ ມີລົດແນວນັ້ນ. ແຕ່ບໍ່ມີລົດມັນກໍຍ່າງ ຄົນອັນນີ້ນະ. ເບິ່ງດູບ້ານນີ້ນ້ອງ ຄືໃກ້ຫຼືໄກ ມັນຍັງຍ່າງຮອດຄື ບໍ່ເມື່ອຍເນາະ ບໍ່ເມື່ອຍ ບໍ່ມີເມື່ອຍ ບໍ່ມີເມື່ອຍ ມັນໄປເລື້ອຍໆ. ກາງຄືນມັນກໍບໍ່ໄດ້ຢູ່ ຍ່າງ ມັນໄປໄດ໋ ຄົນເຄີຍແຫຼະ ມັນຢູ່ບໍ່ໄດ້ດອກ ມັນໄປ. ທາງແມ່ເຖົ້າກະເວົ້າກະຄິດຮອດ ຄິດຮອດຢູ່ ລູກຊາຍກະເນາະ ປະຖິ້ມບໍ່ໄດ້ດອກເນາະ ປະບໍ່ໄດ້. ແມ່ນຫັ້ນແຫຼະ ເວົ້າມັນຢູ່ ບອກມັນຢູ່ ທາງຮ້າຍນີ້ຮ້າຍ ຮ້າຍມັນເປັນມົກເປັນໃຈຫັ້ນແຫຼະ. ໂດຍ ຢ່າໃຫ້ມັນກຸ້ມມັນວ່າຊັ້ນຊະ. ໂດຍ ແມ່ນ ຄືແນວນັ້ນ ກຸ້ມແລ້ວກໍມີແຮງ ແລ້ວກໍຢູ່ ທັງພໍ່ທັງແມ່ນີ້ກໍລ້ຽງລູກກໍລ້ຽງໄດ້ແຕ່ ລ້ຽງໄດ້ແຕ່ຮ່າງກາຍ ແລະຈິດໃຈກຸ້ມບໍ່ໄດ້ໄດ໋. ແມ່ນໆ ລູກໄດ້ລູກມີ ແລ້ວກໍພໍ່ແມ່ກໍດີໃຈນຳເນາະ ລູກໄດ້ລູກມີກໍດີໃຈ. ໂດຍ ຂອງມັນຊິໄດ້ດີໃຈໄປຮົບເອົາໄດ໋. ໂດຍ ກໍດີໃຈຂອງໂຄດຂອງມັນນັ້ນແຫຼະ ມັນໄດ້ມັນຢູ່ດີແຫຼະ ກໍບໍ່ ໂດຍ ບໍ່ໄວ້ມັນດອກ ບໍ່ເວົ້າມັນດອກ. ຖ້າວ່າລູກບໍ່ ຖ້າວ່າບໍ່ເປັນຕາແລ້ວກໍຢາກເວົ້າແດ່. ໂດຍ ແມ່ນຫັ້ນແຫຼະ ຖ້າມັນບໍ່ເປັນຕາແຫຼະ ບໍ່ວ່າໃຜ ມັນບໍ່ເຮັດນັ້ນເຮັດນີ້ ວຽກງານການຫຍັງກໍບໍ່ເຮັດບໍ່ຫາ ມີແຕ່ນອນກັບນັ່ງກໍບໍ່ໄຫວອີກໄດ໋ບາດນີ້ ກໍບໍ່ຄັກອີກແລ້ວ. ໄດ້ບ່ອນຢູ່ບ່ອນເຊົາ ພີ່ນ້ອງເອີຍ ສຳລັບຄລິບນີ້ກໍຊິໄດ້ຂໍຕົວລາໄປກ່ອນເດີພີ່ນ້ອງເດີ. ທາງແມ່ເຖົ້າເພິ່ນມາແຕ່ນາໄດ໋ນີ້ເນາະ ມາແຕ່ນາ. ເພິ່ນມາແວ່ເຮືອນບ່າວນ້ອຍ ພີ່ນ້ອງເອີຍ ມາແວ່ເດ້ ມາແວ່. ເອົາ ກິນນ້ຳເຢັນກ່ອນເດີແມ່ເຖົ້າເດີ ກິນນ້ຳຢອກນ້ຳເຢັນກ່ອນ. ຈອກ ເພິ່ນມາແວ່ເດ້ ເພິ່ນຈັກໄດ້ອີ່ຫຍັງກະຕ່າເພິ່ນນີ້ກໍໄດ້ ກະຕ່າໜໍ່ໄມ້ແຫຼະ ແມ່ຍ່າສາວໃບ. ໄດ້ໜໍ່ໝອກໜໍ່ໄມ້. ຂອບໃຈຫຼາຍໆ ເມື່ອຍ. ເອົາ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ແຫຼະເນາະ. ເອົ້າ ແມ່ເຖົ້າ ໂອເຄ ສະບາຍດີເດີພີ່ນ້ອງເດີ ສະບາຍດີ.